ກໍຖືວ່າທັກທາຍສະບາຍດີເນາະ ທຸກໆທ່ານ ບໍ່ວ່າຊິເປັນທັງ FC ເນາະ ບໍ່ວ່າຊິເປັນເພື່ອນມິດ ມິດສະຫາຍ ທີ່ຢູ່ໃກ້ຢູ່ໄກເນາະ ບໍ່ວ່າຊິເປັນທັງພະນັກງານ ທະຫານ ຕຳຫຼວດ ພະນັກງານ ພໍ່ຄ້າຊາວຂາຍເນາະ. ອັນນີ້ເຮົາຊິມາເວົ້າເລື່ອງການຜົນຮ້າຍພີ່ນ້ອງ ຜົນຮ້າຍແລ້ວກໍຜົນເສຍຈາກການກຳຈັດພືດ ກໍຄືການສີດຫຍ້ານີ້ພີ່ນ້ອງ. ອັນນີ້ແມ່ນ ນີ້ພີ່ນ້ອງ ເຮົາຊິມາເວົ້າເລື່ອງຜົນດີເນາະ. ອັນນີ້ຢາມາຈາກປະເທດໄທ ກໍຄືຢາຄຸມຫຍ້າພີ່ນ້ອງ ຢາຄຸມຫຍ້າ ໄດ້ເທິງຄຸມຫຍ້າ ໄດ້ເທິງເບ້ຍທີ່ແຕກມາຕາຍເນາະ ຜົນດີເນາະ ທີ່ວ່າພືດທີ່ເຮົາສີດໄປນີ້ ມັນກໍຈະບໍ່ໄດ້ເກີດ ມັນຈະຄຸມໄວ້ເລີຍເນາະ. ນີ້ພີ່ນ້ອງ ໃຊ້ແລ້ວມີຄຸນນະພາບເນາະ. ນີ້ ອັນນີ້ແມ່ນຈະຄຸມຫຍ້າ ແລ້ວກໍເບ້ຍຈະຕາຍ ອັນນີ້ຜົນດີພີ່ນ້ອງເຮົາ ເຮົາຢາກບອກໃຫ້ພີ່ນ້ອງເຮົາເນາະ. ແລ້ວກໍອັນນີ້ແມ່ນກ່ອງຂອງມັນທີ່ໃຊ້ແລ້ວເນາະ ເຫັນບໍ່ ກ່ອງ. ອັນນີ້ຢາກຣີວິວໃຫ້ພີ່ນ້ອງເຮົາຊາວກະເສດຕະກອນເນາະ. ແຕ່ວ່າເຮົາຈະມາເວົ້າເລື່ອງການຄຸມຫຍ້ານີ້ເນາະ ແລ້ວກໍຕໍ່ສັງຄົມນີ້ມີຜົນດີພີ່ນ້ອງ ແລ້ວກໍມີຜົນດີ ແລ້ວກໍມີຜົນເສຍ ຈະເວົ້າສູ່ບັນດາທ່ານຟັງເນາະ. ບາງຄົນກໍ ຂ້າພະເຈົ້າຊິມາຕອບ FC ວ່າເປັນຫຍັງວ່າ ຈັ່ງມາສີດຫຍ້ານີ້ ມັນບໍ່ແພ້ຕໍ່ຮ່າງກາຍບໍ່ອາຈານ? ອັນນີ້ຊິເວົ້າສູ່ບັນດາທ່ານເຮົາເນາະ. ຫຼາຍຄົນກໍຄອມເມັນເຂົ້າມາເນາະ. ນີ້ ໂຕນີ້ແມ່ນຜົງພີ່ນ້ອງເນາະ ຢາຝຸ່ນເປັນຜົງ. ໝໍນີ້ ແຕ່ໝໍນີ້ຄຸມໄວ້ເນາະ ແຕ່ໝໍນີ້ຄຸມ ເບ້ຍທີ່ໃຫຍ່ຂຶ້ນມາຈັກໜ້ອຍນີ້ ເທິງຄຸມເທິງຕາຍ. ແຕ່ໝໍນີ້ເນາະ ແທກເບ້ຍທີ່ໃຫຍ່ແລ້ວຍັງຕາຍເນາະ ສູງ ຫຍ້າລູກຫູ ຫຍ້າເມືອງໃໝ່ ຫຍ້າທຸກຊະນິດເນາະ ຖືວ່າກຳຈັດໄດ້ ແລ້ວກໍເຮັດໃຫ້ເພີບພູ ອັນນັ້ນມັນງາມເນາະ ພີ່ນ້ອງເນາະ ມັນງາມ. ອັນນີ້ຫຼາຍຄົນກໍວ່າ ໂອ້ຍ ສີດນີ້ມັນບໍ່ດີດອກ ເສຍສຸຂະພາບເນາະ ແຕ່ເສຍໝົດທຸກຢ່າງພີ່ນ້ອງເນາະ. ແຕ່ກິນເຫຼົ້າຫຼາຍນີ້ກໍຍັງເສຍເງິນເສຍທອງເສຍສຸຂະພາບເນາະ. ອັນນີ້ທີ່ມາເວົ້າ ອັນນີ້ບັງສີດ ນີ້ບັງສີດນີ້ຂອງແທ້ ໂຊໂລພີ່ນ້ອງເນາະ. ແລະ ຊິມາເວົ້າເລື່ອງຜົນດີແລ້ວກໍຜົນເສຍເດີ ບັນດາທ່ານເຮົາເນາະ. ອັນດີອັນທີໜຶ່ງນີ້ເນາະ ທີ່ເຮົາທີ່ເຄີຍເສຍມາໄດ້ໃນສວນຕອນນີ້ຫັ້ນ ເຮົາເສຍໄດ້ມາເດືອນໜຶ່ງເຮົາຈຶ່ງແລ້ວເນາະ. ນີ້ ຖ້າເຮົາມາສີດນີ້ 2 ທິດແລ້ວ ອັນນີ້ຜົນດີອັນທີໜຶ່ງເນາະ ຖືວ່າ 2 ທິດເຮົາແລ້ວ ຜົນດີອັນທີໜຶ່ງເນາະ. ສອງ ຖ້າຫາກວ່າເຮົາຈ້າງຄົນນີ້ ສວນຕອນນີ້ ເຮົາເຄີຍເສຍ 3 ລ້ານເດ້ພີ່ນ້ອງ ເຮົາເຄີຍເສຍ 3 ລ້ານ ແຕ່ວ່າເຮົາມາຊື້ຢາຫັ້ນ ໝົດພຽງ 1 ລ້ານເນາະ 1 ລ້ານ ຫຼືວ່າລ້ານສອງ ລ້ານສາມ ອັນນີ້ຜົນດີເດ້ ຜົນດີ ເຮົາເຄີຍເສຍຫຼາຍມາເສຍໜ້ອຍ ແລ້ວກະຜົນດີອັນທີສາມນີ້ ເຮົາເຄີຍໃຊ້ ເຮົາເສຍສວນຕອນນີ້ ເຮົາມີລູກ ມີເມຍ ມີພີ່ມີນ້ອງມາຊ່ວຍກັນ ໃຊ້ຫຼາຍຄົນ ແຕ່ວ່າເຮົາມາສີດນີ້ໃຊ້ຜູ້ດຽວເນາະ ແລ້ວກະປະຢັດເທິງແຮງງານ ແລ້ວປະຢັດເທິງເວລາເນາະ ທາງຄອບຄົວເຮົາກໍໄດ້ໄປແບ່ງເບົາໄປເຮັດແນວອື່ນ ອັນນີ້ຜົນດີຂອງມັນເນາະ ແລ້ວກໍເຮັດໃຫ້ລາຍຮັບລາຍຈ່າຍຂອງເຮົານີ້ກໍດີຂຶ້ນເດ້ພີ່ນ້ອງເຮົາເນາະ. ບາງຄົນກໍວ່າ ໂອ້ ສີດໄປແລ້ວນີ້ອັນຕະລາຍຕໍ່ສຸຂະພາບ ເສຍຕໍ່ສັງຄົມເນາະ. ແຕ່ມາເວົ້າຜົນເສຍພີ່ນ້ອງ ຖ້າເຮົາມາສີດຢານີ້ ຜົນເສຍນີ້ເນາະ ຜົນເສຍ ເສຍທີໜຶ່ງເນາະ ເສຍຕໍ່ສຸຂະພາບເນາະ ຖ້າວ່າເຮົາບໍ່ມີການລະມັດລະວັງເນາະ ຖ້າວ່າປາກກໍບໍ່ປິດ ມືກໍບໍ່ປິດເນາະ ແລະເຮົາເຮັດແບບປະໝາດ ໂຕນີ້ກໍມີຜົນເສຍພີ່ນ້ອງ ມົນລະພິດເຂົາຈະເຂົ້າສູ່ຮ່າງກາຍເຮົາ ເຮັດໃຫ້ສຸຂະພາບເຮົາອ່ອນເພຍເນາະ ອ່ອນເພຍເມື່ອຍ. ຜົນເສຍອັນທີສອງຕໍ່ສັງຄົມນີ້ເນາະ ທີ່ໃນຂອບເຂດບໍລິເວນທີ່ເຮົາສີດຫຍ້ານີ້ ໜຶ່ງນີ້ເຮົາຈະບໍ່ໄດ້ກິນຜັກເນາະ ແລ້ວກໍບໍ່ໄດ້ກິນພືດໃນສວນຕອນນີ້ ນີ້ຜົນເສຍເນາະ ຜົນເສຍ. ແຕ່ວ່າລູກຫຼານ ຫຼືວ່າຍາດຕິພີ່ນ້ອງເຮົາຢ່າມາວ່າ ມາເອົາຜັກນີ້ໄປກິນ ກໍກິນບໍ່ໄດ້ພີ່ນ້ອງເນາະ ອັນນີ້ຜົນເສຍ. ແຕ່ວ່າຜົນກະທົບຫຼາຍສິ່ງຫຼາຍຢ່າງເນາະ ແລ້ວກໍມີຜົນດີ ແລ້ວກໍຜົນເສຍເນາະ ພີ່ນ້ອງເຮົາ. ແລະມື້ນີ້ເນາະ ຂ້າພະເຈົ້າກໍດີໃຈຫຼາຍທີ່ມາເວົ້າເລື່ອງການທີ່ນຳໃຊ້ຢານີ້ນີ້ເນາະ. ຖ້າວ່າໃຊ້ບໍ່ຖືກກໍຖືວ່າເຕົ້າໂຕນີ້ເນາະ ເຮົາໃຊ້ພຽງແຕ່ 20 ລິດເນາະ 20 ລິດ. ຖ້າເຮົາຈະໃຊ້ຫຼາຍເປັນຈັ່ງໃດ? ເຮັດໃຫ້ຢາມັນຈາງເນາະ ແລ້ວກໍເຮັດໃຫ້ບໍ່ມີປະສິດທິພາບ ແລ້ວກໍມີປະສິດທິຜົນເນາະ. ນີ້ຂ້າພະເຈົ້າຊິມາເວົ້າເລື່ອງການສີດຫຍ້ານີ້ ຂ້າພະເຈົ້າສີດມາຜູ້ດຽວນີ້ 2 ທິດໜຶ່ງແລ້ວເດ້ ທິດປາຍເນາະ ກໍຖືວ່າໄດ້ຫຼາຍເຕີບພີ່ນ້ອງ. ນີ້ ເຫັນບໍ່? ສວນອັນນີ້ ບ່າວບົວຄຳນີ້ນະ ບັກກວ້າງໆນະພຸ້ນນະ. ໂອ້ຍ ຖ້າເຮົາຊິໄປຈ້າງຄົນນີ້ນະ ມັນຊິບໍ່ໝົດ 10 ປາຍລ້ານບໍ່ເນາະ. ນີ້ ສະນັ້ນຂ້າພະເຈົ້າໄດ້ຫວນຄຳນຶງມາໃຊ້ແບບເສດຕະກອນດັ້ງເດີມເນາະ. ແຕ່ເສດຕະກອນດັ້ງເດີມນີ້ເວົ້າເລື່ອງເສຍ ແລ້ວກໍຫວ່ານກັນ ເຮົາກໍມາເສຍເງິນເສຍທອງ ຊື້ກິນຊື້ຢາກຫຼາຍອັນຫຼາຍແນວ. ສະນັ້ນຂ້າພະເຈົ້າຕ້ອງຫັນມາການພັດທະນາເດີພີ່ນ້ອງ. ການພັດທະນາກໍຄືການທີ່ໂລດເລັວໄວເນາະ ຕ້ອງໃຊ້ສີດຢາເນາະ ມີຄຸມແລ້ວກໍມີຂ້າ. ຈາກເຮົາເຄີຍເສຍ 10 ປາຍລ້ານ ເຮົາມາເສຍພຽງແຕ່ລ້ານໜຶ່ງ ລ້ານປາຍ 2 ລ້ານ. ນີ້ພີ່ນ້ອງເບິ່ງເດ້ ສວນບ່າວບົວຄຳບັກກວ້າງໆນີ້ນະເນາະ. ນີ້ ພຸ້ນເນາະ ມູນຖືວ່າຕົກຢູ່ປະມານ 4 ເຮັກຕາປາຍເນາະ. ສະນັ້ນ ເຜີໆນີ້ຂ້ອຍຢ້ານເປັນ 20 ກວ່າລ້ານເນາະ. ອັນນີ້ນີ້ເສຍຫຼາຍພີ່ນ້ອງ. ນີ້ຂ້າພະເຈົ້າກໍໄດ້ມາແຕ່ 5 ໂມງ ມາສີດຮອດ 9 ໂມງແມ່ນພັກຜ່ອນເນາະ. ອັນນີ້ຂ້າພະເຈົ້າກໍດີໃຈຫຼາຍເນາະ ໄດ້ມາຣີວິວ. ອັນນັ້ນຂໍຝາກເຖິງ FC ເຮົາທຸກໆທ່ານເນາະ ບໍ່ວ່າຊິເປັນທາງເຟສບຸກ ຕິກຕັອກ ພີ່ນ້ອງທັງຝັ່ງໄທ ແລ້ວກໍຝັ່ງລາວ ທີ່ເຮົາມາຊົມໃຊ້ເສດຕະກອນ ຂ້າພະເຈົ້າມາຊົມໃຊ້ນີ້ ໂອ້ ດີໃຈຫຼາຍ. ແລ້ວກໍຂໍຂອບອົກຂອບໃຈທັງພີ່ນ້ອງ ເພື່ອນມິດທັງຝັ່ງໄທທີ່ຜະລິດຢາທີ່ມາຄຸມຫຍ້າ ຖືວ່າໄດ້ຜົນພີ່ນ້ອງ ໄດ້ຜົນ. ນີ້ເຫັນບໍ່? ນີ້ໄດ້ຜົນ ສີດໄປແລ້ວ ແລ້ວກໍຫຍ້າບໍ່ຂຶ້ນ. ນີ້ເຫັນບໍ່? ນີ້ຈະໄດ້ຜົນພີ່ນ້ອງ ຜົນດີເນາະ ແລ້ວກໍບໍ່ເສຍສຸຂະພາບອີກເນາະ. ແຕ່ວ່າເປັນຢາທີ່ບໍ່ເສຍສຸຂະພາບ ກໍບໍ່ໃຫ້ປະໝາດເດ້ພີ່ນ້ອງ ຕ້ອງໄດ້ໃຊ້ຜ້າປິດປາກ ຫຼືວ່າໃຊ້ຖົງມື ຕ້ອງມີການລະມັດລະວັງ. ຄືນີ້ ຂ້າພະເຈົ້າຕ້ອງໄດ້ໃຊ້ຜ້າປິດປາກ ຕ້ອງໃສ່ໝວກເນາະ ເພື່ອລະອາຍ ມັນຈະບໍ່ໃຫ້ຊິ້ນສ່ວນຂອງມັນ ແຕ່ວ່າໃຫ້ຜີຟົງໃສ່ດັງເຮົາເນາະ ພີ່ນ້ອງເນາະ. ນີ້ ອາຈານ ແລະ ຕອນນີ້ບ່າວບົວຄຳກໍບໍ່ມີຫຍັງຫຼາຍ ກໍຂໍຂອບອົກຂອບໃຈທຸກໆທ່ານເນາະ ຜູ້ຕິດຕາມເຟສບຸກຂອງບ່າວບົວຄຳ ແລ້ວກໍຂໍຂອບອົກຂອບໃຈຜູ້ທີ່ຕິດຕາມຊ່ອງຢູທູບຄລິບຂອງບ່າວບົວຄຳເນາະ. ກໍຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ ແລ້ວກໍຂໍໃຫ້ບັນດາທ່ານ ທຸກພາກສ່ວນເນາະ ກຳລັງທຳທຸລະກິດຢູ່ ບໍ່ວ່າຊິເປັນທັງຊາວເກສະຕະກອນເຮົາກໍກະກຽມລົງຮົ້ວລົງສວນ ລົງໄຮ່ລົງນາ ແລ້ວກໍທັງທຸລະກິດ ການຄ້າການຂາຍກໍແມ່ນສືບຕໍ່ໃຫ້ໄດ້ຜົນກຳໄລພີ່ນ້ອງເນາະ ກໍໃຫ້ມີຊີວິດການເປັນຢູ່ຂອງຄົນເຮົາ ຄົນລາວເຮົາກໍໃຫ້ດີຂຶ້ນໄປເລື້ອຍໆເນາະ. ແຕ່ວ່າຂໍຂອບໃຈ